ບໍ່ ເຂົາຄອມເມັນເຮົາກໍເວົ້າ. ຮະ? ເຂົາເວົ້າໄຮ້ສາລະ. ອັນໃດກໍລະ? ເຂົາຄອມເມັນເຂົາວ່າໄຮ້ສາລະ. ໄຮ້ສາລະແບບໃດ? ສາລະກິນຈັດວັນເກີດ? ແມ່ນ. ບໍ່ ເຂົາວ່າຄົນທີ່ຈົນບັກຫຼາຍໆ. ໂອ້ຍ ກະຢ່າເພິ່ນແຫຼະລະເອີຍ ເຮັດແນວໃດ? ເຮົາກະຫ້າມຄວາມຄິດເພິ່ນບໍ່ໄດ້ດອກ. FC ເພິ່ນກະຕິ ເພິ່ນກະຊົມ ເລື່ອງເຂົາເນາະ. ກະຢ່າເພິ່ນ ບໍ່ເປັນຫຍັງດອກ ເຈົ້າຍັງຊ່ຳນັ້ນ. ແປັບ ໂບກ ຈອດນ້ອງ. ຄືບໍ່ໃສ່ໝວກກັນນັອກລະເຈົ້ານະ? ໃສ່ອັນນັ້ນເນາະ. ຮະ? ຂ້ອຍບໍ່ມີໝວກກັນນັອກ. ຮູ້ບໍ່ ມັນຄວາມປອດໄພບໍ່ມີເດ້ຫຼາຍເອີຍ. ເອົາເນາະ ມາພີ້ ມາພີ້ກ່ອນຈັກໜ້ອຍ. ພໍດີທາງນ້ອງໆເພິ່ນ ພີ່ນ້ອງເອີຍ ຄືຈັ່ງວ່າເຫັນມາແຕ່ອັນນັ້ນບໍ່ ມາແຕ່ຊາຍແດນບໍ່? ໂດຍ. ຮ້ອນຕິເອີຍ ອາກາດອົບເອົ້າເນາະ. ສະບາຍດີ ສະບາຍດີລະ ສະບາຍດີ. ເອົາ ພໍດີທາງບ່າວຕູນກັບອາຈານ ພີ່ນ້ອງເອີຍ ມາໂຫຼດອັບຄລິບເນາະ. ໂດຍອາຈານ ພໍດີວ່າຢູ່ໝ່ອງນີ້ລະ ມັນພໍມີສັນຍານແດ່ ແລະທາງນ້ອງໆເພິ່ນກຳລັງຊິເມືອບ້ານ ຫຼືວ່າຊິເມືອເຮືອນນັ້ນແຫຼະເນາະ. ໄປ ຢູ່ນີ້ມັນມີສັນຍານແດ່ໜ້ອຍໜຶ່ງ ພີ່ນ້ອງ ພໍໄດ້ອັບຄລິບໃຫ້ພີ່ນ້ອງໄດ້ເບິ່ງໄດ້ຊົມນຳກັນ. ຫຍັບເຂົ້າມາຮົ່ມພີ້ລະ ມາພີ້ມາ. ມາຕ່າງພັກລົດນີ້ ຕ່າງພັກຄົນນີ້ ມັນເມື່ອຍເດ້. ໄປສອງຄົນບໍ່? ຈິງໆ ໄປກ່ອນລະ ໄປກ່ອນແຫຼະ. ເອົາ ສີ່ຄົນເລີຍບໍ່ໄປມື້ນີ້ນະ? ໃສ ໄປຫຍິບຊີ້ນແຕ່ນັ້ນ. ອັນໃດກໍ? ຕອນແລງນະ ວ່າໄປເອົາເມືອແລ້ວ. ຕອນແລງ? ບໍ່ໄດ້ຫຍິບອີກ. ຕອນແລງກໍຍັງບໍ່ໄດ້ຫຍິບອີກ? ໂດຍ. ມື້ໃດຊະ? ເຊົ້າກໍບໍ່ໄດ້ໄປຫຍິບ. ມື້ໃດຊະເພິ່ນນັດ? ພາຍກະເປົາເງິນຄືຊິຫຼາຍແທ້ສອງຄົນ. ເນາະເຮີຍ ປ້າ ມີ ຮະ? ບໍ່ມີ ເນາະ ມີແຕ່ກະເປົາງາມບາດນີ້ ຊື່ໆ. ກໍມີແຕ່ກະເປົາຊື່ໆ ມີແຕ່ກະເປົາຊື່ໆ. ໂອ້ຍ ໃຊ້ໄລ່ຫຍັງແດ່ ໄປອັນນັ້ນນະ? ຊື້ເສື້ອ ຊື້ເສື້ອ ໃຫ້ນ້າສາວແດ່ ຊື້ເສື້ອໃຫ້ນ້າສາວນຳ. ເຈົ້າເດ້? ຄືກັນ ຄືກັນ. ໂດຍ ໄປຊື້ ໄປຊື້ເສື້ອຂ້ອຍ ເຈົ້າຊື້ເສື້ອເຈົ້າເອງ ຊື້ເສື້ອໃຫ້ນ້າສາວ ຊື້ເສື້ອໃຫ້ນ້າສາວຜືນໜຶ່ງ ຊື້ເສື້ອໃຫ້ນ້າສາວຜືນໜຶ່ງ. ໂອ້ ໄດ້ເສື້ອໃຫ້ນ້າສາວຄົນລະຜືນລະຜືນ. ໂດຍ ບໍ່ໄດ້ ລາວບໍ່ໄດ້ຊື້. ເອົາເນາະ ກະຖືວ່າເປັນການດີແຫຼະ ວ່າຊັ້ນຊະ. ນ້າສາວໄປສົ່ງແດ່ ນ້າສາວໄປສົ່ງ. ໂດຍ ລາວພາໄປ ລາວພາໄປ ກໍໄດ້ຊື້ເສື້ອໃຫ້ເນາະ. ແລ້ວເພິ່ນ ໄດ້ພາໄປ ເຮົາກໍຊື້. ເພິ່ນເລືອກໃຫ້ບໍ່? ບໍ່ ເລືອກເອງ ເລືອກເອງ. ຖ້າເຂົາເລືອກໃຫ້ເຮົາບໍ່ມັກ. ພາກັນກິນເຂົ້າແລ້ວ? ຍັງ ຍັງຢູ່ ກິນອັນນັ້ນ ກິນແຕ່ເຂົ້າປຸ້ນ ກິນແຕ່ເຂົ້າປຸ້ນ. ຂ້ອຍຍັງ ຍັງເມື່ອ ຍັງບໍ່ອີ່ມຢູ່ບໍ່ເຂົ້າປຸ້ນນະ? ຄັກບໍ່ມື້ຄືນນີ້? ກໍຈັບເຈືອ ຂ້ອຍນະ ກິນແຕ່ສົດແຕ່ນ້ຳມັນ ອັນນັ້ນຕອນໝົດແລ້ວ. ບໍ່ເຫັນມາຕໍ່. ໂອ້ຍ ກິນມື້ຄືນນີ້ພີ່ນ້ອງເອີຍ ວັນເກີດນັ້ນ ທັງອີ່ຫຼ້າເພິ່ນ ທັງນ້ອງລ້ຽງເນາະ ກໍຖືວ່າເປັນຄັ້ງແລກເລີຍນີ້ເນາະ. ຖືວ່າຄັ້ງແລກເລີຍເດ້ ຄັ້ງແລກໃນຊີວິດເດ້ນີ້ພີ່ນ້ອງເອີຍ. ຮ້ອນ ຄົນກິນຄັກນະປິ ພີ່ນ້ອງເອີຍ. ມື້ຄືນນີ້ ປາດໂທ້ ຊົມໃຈຢູ່ ລະວ່າເຫັນແລ້ວກໍ ປູ້ ຖືວ່າພູມໃຈນຳໃນການກິນຂອງເຈົ້າ. ຄັກອີ່ຫຼີ. ນ້ອງໃຈດີ ບໍ່ໃຫ້ເວົ້າແລ້ວນ້ອງ. ໂອ້ ສຸດຍອດອາຈານເລີຍເດີ. ຂ້ອຍກິນໜ້ອຍ. ຮະ? ຂ້ອຍກິນໜ້ອຍ. ເຈົ້າກິນໜ້ອຍ. ເອີຍ ລະວ່າເຫັນເຂົາບໍ່ຄັກກິນນັ້ນນະ. ຄົນກິນໜ້ອຍເດ້. ແມ່ນ. ໃຈຫຍັບອອກແດດພຸ້ນບໍ່? ຫຍັບໄປຫຍັບໄປບາດນີ້. ໂອ້ຍ ເບິ່ງລະວ່າຊິຖາມ ເປັນຈັ່ງໃດ ອັນຫຼັງຈາກທີ່ ໂອ້ຍ ມືດແທ້ເດ້ບາດນີ້ເນາະ ໄດ້ເປົ່າເຄັກຄັ້ງແລກ ຄວາມຮູ້ສຶກ? ດີໃຈ ດີໃຈ ຕື່ນເຕັ້ນ ພູມໃຈ ພູມໃຈ. ເຄີຍເຫັນແຕ່ອັນ ໂທລະສັບ ໃນໂທລະສັບ ຫຼືວ່າຂອງຜູ້ອື່ນເນາະ. ເຫັນແຕ່ຜູ້ອື່ນເປົ່າ ເຫັນແຕ່ຜູ້ອື່ນຈັດເນາະ. ເພາະວ່າທາງນ້ອງໆເພິ່ນນີ້ກະ ກໍຄືເວົ້າແຫຼະພີ່ນ້ອງເອີຍ ຕັ້ງແຕ່ນ້ອຍຈົນໃຫຍ່ ຈົນມາຮອດປັດຈຸບັນນີ້ແຫຼະ ຄົບ 13 ປີ ທີ່ຜ່ານມາບໍ່ເຄີຍຈັດວັນເກີດຈັກເທື່ອ ແບບດຽວກັນລະກັບລາວບ່າວກໍໄດ້ ລາວບ່າວກໍຍັງບໍ່ເຄີຍຈັດຈັກເທື່ອ. ບໍ່ ເຂົາຄອມເມັນເຮົາກໍເວົ້າ ຮະ? ເຂົາເວົ້າໄຮ້ສາລະ. ອະໄລກໍລະ? ເຂົາຄອມເມັນເຂົາວ່າໄຮ້ສາລະ. ໄຮ້ສາລະແບບໃດ? ສາລະກິນຈັດວັນເກີດ? ແມ່ນ. ບໍ່ ເຂົາວ່າຄົນທີ່ຈົນບັກຫຼາຍໆ. ໂອ້ຍ ກະຢ່າເພິ່ນແຫຼະລະເອີຍ ເຮັດແນວໃດ ເຮົາກະຫ້າມຄວາມຄິດເພິ່ນບໍ່ໄດ້ດອກ. FC ເພິ່ນກະຕິ ເພິ່ນກະຊົມ ເລື່ອງເຂົາເນາະ. ກະຢ່າເພິ່ນ ບໍ່ເປັນຫຍັງດອກ ເຈົ້າຍັງຊ່ຳນັ້ນ ລາວບ່າວນີ້ກະ ໂອ້ຍ ແຮງຫຼາຍ. ຂ້ອຍເດ້ ບໍ່ໄດ້ມີ ຂ້ອຍບໍ່ໄດ້ເສຍໃຈ. ມີຢູ່ ເຫັນຢູ່ໃບສົມຄວນນະ ຂ້ອຍຈັ່ງນັ້ນນະ ຂ້ອຍເປັນນ້ອງລະບອດອີກ ລະບອດເປັນອ້າຍອີກ ຕະກີ້. ໂອ້ຍ ຈະຫົວເບິ່ງ. ບໍ່ເປັນຫຍັງ ບໍ່ເປັນຫຍັງຊ່ຳນັ້ນ ກໍບໍ່ຕ້ອງນ້ອຍໃຈ ບໍ່ຕ້ອງເສຍໃຈເລີຍເຮີ້ຍ ເພາະວ່າເຮົາຫ້າມຄວາມຄິດເພິ່ນບໍ່ໄດ້ດອກ ເພິ່ນເບິ່ງເພິ່ນຊົມນັ້ນກໍ ກໍໄປອ່ານຄອມເມັນແລ້ວ ເຫັນເພິ່ນເວົ້າແບບນັ້ນເນາະ ເພິ່ນ ນ້ອຍແລ້ວຕິ ເພິ່ນວ່າອັນ ເພິ່ນວ່າໃຫ້ເຈົ້າ ວ່າໄຮ້ສາລະຊິບໍ່? ບໍ່ຮູ້ຄືກັນ ເພາະວ່າຈັດງານວັນເກີດໄຮ້ສາລະ. ໂອ້ຍ ພີ່ນ້ອງເອີຍ ມັນກະ ມັນເປັນວັນສຳຄັນເນາະ ມັນກະທຸກຄົນກະຕ້ອງມີຫັ້ນແຫຼະ ແຕ່ວ່ານ້ອງເພິ່ນກະມີ ອັນນີ້ກະເປັນຈຸດປະສົງຂອງຜູ້ໃຫຍ່. ແມ່ນ ເປັນຈຸດປະສົງຂອງທາງຜູ້ໃຫຍ່ເພິ່ນ ຢາກເຮັດໃຫ້ທາງຫຼານໆເນາະ ກະຊິວ່າຈັ່ງໃດພີ່ນ້ອງ ຢາກເຮັດໃຫ້ທາງອີ່ຫຼ້າເພິ່ນຄັ້ງໜຶ່ງ ວ່າຊັ້ນສາ ກໍບໍ່ເປັນຫຍັງ ບໍ່ຕ້ອງຄິດຈັ່ງໃດ. ມັນຈະໄດ້ຢູ່ພື້ນປູດ ຍັງຢາກກິນໝາກມ່ວງ ຢູ່ນັ້ນແນ່ ຮະ ກິນໝາກມ່ວງເຫັນບໍ່? ໄມ້ເດ້ຫຼາຍ ຄຳເຈົ້າຢາກກັນໄມ້ຕ່ອຍເຮົາ ຫາເບິ່ງ ເບິ່ງເດີ ມັນຢາດໃສ່ຕາເດີ. ງາມຈິເດ ຢາງມັນໄດ້ຊິຢາດໃສ່ເຈົ້າ. ໂອ້ຍ ຊົມ ຫວານ. ເປັນແນວໃດ? ເຈັກ. ຫຶ? ອຸ້ຍ ສົ້ມຕ່າງເດ້. ມັນບໍ່ໄດ້ສົ້ມ ແຕ່ມັນອັນນັ້ນ ເປັນແບບ ມັນນັ້ນ. ກະເປົາງາມແທ້ເຮີ້ຍເນາະ ແຕ່ລະຄົນນີ້. ຊື້ກະເປົານຳບໍ່ນີ້ນະ? ຮະ? ຊື້ແຕ່ດົນແລ້ວ. ຊື້ແຕ່ດົນແລ້ວ. ເນາະ. ເບິ່ງມື້ຄືນນີ້ບໍ່ ຄອມເມັນຫັ້ນນະ? ຮູ້ສຶກວ່ານ້ອຍໃຈບໍ່? ຂ້ອຍຫິວນ້ຳແລ້ວ ຂ້ອຍຢາກເມືອ. ຢາກກິນນ້ຳ. ນ້ຳ ພຸ້ນລະວ່າ ບັດຊື້ມາ ບັດໃຫ້ກິນໂລດແລ້ວ ເປີດເບິດແລ້ວ. ກິນໂລດ ເປັນຫຍັງ? ເຈົ້າຊິກິນບໍ່? ກິນ ໂອເຄ ເອົາ ກິນ ກິນ. ໄປ ຂອບໃຈເດີ ບ່າວຕູນ. ບໍ່ວ່າກັນເດີ. ໂດຍ. ບ່າວຕູນຊື້ມາກັບອາຈານຄົນລະຂວດ ແຕ່ເປີດກິນແລ້ວພີ່ນ້ອງ ບັດນ້ອງວ່າຢາກກິນນ້ຳວ່າຊັ້ນ. ອໍ ບໍ່ເປັນຫຍັງເນາະ. ບໍ່ເປັນຫຍັງ. ຍັງບໍ່ອີ່ມຢູ່. ເອົາ ກິນ ກິນ ກິນ. ແບ່ງກັນ ບໍ່ວ່າກັນເນາະ. ໂດຍ. ຢ້ານວ່າກິນນ້ຳຂີ້ປາກລະບ່າວ. ບໍ່ກິນ. ກິນ ໂອເຄ ນັ້ນແຫຼະ. ມີແຮງບໍ່ບາດນີ້? ມີແຮງເນາະ. ເຂົ້າມາໂພ ຍັງບໍ່ອີ່ມຢູ່. ກິນຫຼາຍອີ່ຫຼີຊະອັນນີ້. ບໍ່ນາງ ນະ ງົວນັ່ງ ງົວແງ ງົວ ງົວອອກຍາວ ຍອດ. ອາຈານໃຫ້ອີກບາດນີ້. ອ້າວ. ຂອບໃຈອາຈານລາວຄົນຫຼໍ່. ຮູ້ສະພາບຢູ່ຕິອາຈານຕິ. ໂອ້ ກັບອາຈານເຮົາບໍ່ຫຼໍ່ ໃຜຊິຫຼໍ່ເນາະ. ໄປ ມີແຕ່ວ່າກັບເຮືອນພີ່ນ້ອງເອີຍ ພໍດີ. ອໍ ມັນຍັງເຄີຍຄວັນຫຍັງອັນນີ້? ຄວັນລົດ ລົດມື້ກີ້ນີ້. ຮະ? ລົດມື້ກີ້ນີ້. ລົດໃສລະ? ລົດມື້ກີ້ນີ້ ລົດ ເຈົ້າຈູດໄຮ່ຫວາ ເນາະ ອາຈານເບິ່ງນີ້. ຮະ? ອຸ້ຍ ຄວາມຮ້ອນມັນນັ້ນນະ. ຈູດໄຮ່ ປິວມາເຫັນບໍ່? ຄວັນຂະໂມງ ໄຟໄໝ້ໄຮ່ແລ້ວບາດນີ້. ມົນລະພິດ. BM PM PM 2.5 ເຮັດແລ້ວກໍລ້ານ ກວ່າເຮົາວ່າ ມັນຮ້ອນຕິ ມັນດົນແລ້ວເນາະ. ແມ່ນ. ຊື້ມາເປັນຊົ່ວໂມງ. ກິນໃຫ້ອີ່ມ ໄປກິນນ້ຳ ໄປກິນນ້ຳ. ຍັງບໍ່ແລ້ວບໍ່? ນ້ຳຊື່ໆ. ເອົາ ກິນນ້ຳລ້າໆນີ້. ໄປ ຈະກັບ. ໂອເຄ ໄປ ເມືອ. ໄປ ເດີນທາງພີ່ນ້ອງເອີຍເນາະ. ໄປ ໄປ ເກັບ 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 ເກັບ. ໄປພຸ້ນ ໄປພຸ້ນ ຊາຍແດນຫວຽດພີ່ນ້ອງ. ກັບລຸງນີ້ແມ່ນທາງເມືອບ້ານນີ້. ພີ່ ຄົນລຸກຄົນຫົວຢູ່ ໄໝ້ຢູ່ນີ້ອາຈານເອີຍ ຄວັນໄຟນະ. ໂອ້ຍ ລົມແທ້ເນາະ ມັນຄືລົມແທ້ຫວາ. ແມ່ນ. ພຸ້ນ ດອກແຄຈູດໄຮ່ບໍ່ຈັກຫວາ. ນ້ອງດອກແຄແມ່ນບໍ່? ໂອ້ ລາວວ່າຊິຈູດໄຮ່ບໍ່? ແມ່ນບໍ່ຈັກເນາະ. ຢູ່ມາແຕ່ພຸ້ນເນາະ. ແມ່ນ. ວ້າ ຮ້ອນເທົ່າໃດບັດແຮງຈູດເນາະ. ນີ້ລະເພິ່ງຄວາມຮ້ອນນີ້. ກໍບໍ່ໄດ້ໄກປານໃດພີ່ນ້ອງ ກັບເຮືອນນ້ອງເພິ່ນເນາະ. ນີ້ແຫຼະ. ກໍບໍ່ໄຫວໃນອຸນຫະພູມ. ໂອ້ ວ່າຊິໄດ້ຈັກນາທີລະພີ່ນ້ອງ ໂທລະສັບພໍ່ຕູນມັນຮ້ອນສຸດໆ. ຕົ້ນມະມ່ວງອອກແລ້ວເນາະ ຈະເປັນຈັ່ງໃດເນາະ. ເຂົ້າຮົ່ມພີ່ທະ ອາເກີຍ ນີ້ ມັນໂດດແປນເຕີດໆຢູ່ຕິເຮີ້ຍ. ຮຶບ ອຶບ ອຶບ ໂອ້ ຮຶບ ສຸດຍອດພີ່ນ້ອງ ຮອດແລ້ວ. ໂຕ ຕາຈົນໄລ່ພີ່ນ້ອງເອີຍ. ເປັນຈັ່ງໃດ ຫາກະມາຮອດບໍ່? ສະບາຍດີ. ຈະພາກັນເຮັດຫຍັງນະ? ຮະ? ສະບາຍດີ. ສະບາຍດີເອື້ອຍ ສະບາຍດີ. ພາກັນເຮັດຫຍັງ ກິນສົ້ມ? ຍັງ. ຮະ? ຫາກະມາແຕ່ຊາຍແດນ. ຫາກະມາແຕ່ຊາຍແດນ. ໂດຍ. ໄດ້ຫຍັງມາແຕ່ຊາຍແດນ? ນີ້ເຕັງຊື່. ໃສ່ເບິ່ງຫັ້ນ. ເນາະ ໄດ້ສົ້ງງາມກະເຊື່ອງລະບ່າວແທ້. ເອົາ ໄດ້ມາອີກແລ້ວບໍ່? ໂອ້ ຄືສົ້ງຄືເທ່ແທ້ເຮີ້ຍ. ມັນເປັນແນວນີ້ບໍ່ ຫຼືວ່າ? ໂດຍ ເຂົາເຈເອົາ. ຢ້ານວ່າເງິນເຮົາບໍ່ພໍ ແລ້ວເພິ່ນເຮັດແນວນີ້. ສົ້ງຂາດເດ້ນີ້. ສົ້ງຂາດ. ແມ່ນ. ໄປຊື້ມາ 90 ບາດ. ເທົ່າໃດອັນນີ້ນະ? 170,000. 170,000. ອັນນັ້ນລະຂອງເງິນເຂົານີ້ ບໍ່ແມ່ນ ເຮົາຢາກໄດ້ສົ້ງນະ. ຕອນນັ້ນເງິນ 170,000. ຄືໄດ້ສົ້ງໂຕໜຶ່ງ. ໂດຍ. ອັນຫຍັງກະແພງຂອງ ແນວມັນແຫຼະ ທຸກຢ່າງນັ້ນແຫຼະ. ຄືເຫັນນັ້ນແຫຼະ. ເພິ່ນວ່າເຫິງລະບໍ່ໄດ້ຊື້ ສອງສົ້ງກະຂາດໝົດລະ. ພໍແນ່ຊື້ປືນໜຶ່ງເພິ່ນວ່າ. ເອົາ ໃສ່ເຈົ້າເບິ່ງ ໄດ້ເສື້ອບໍ່? ເບິ່ງເສື້ອນ້ອງລ້ຽງອັນໃຫຍ່ນີ້ ເອົານີ້ ເສື້ອຜູ້ຊາຍ ເນາະ ອັນນີ້ງາມ ເສື້ອຜູ້ຊາຍກໍຕ້ອງໄດ້ ໄດ້ ຊິເປັນຫຍັງໄດ້ເບິດແຫຼະ. ເບິ່ງເບິ່ງດູ ເບິ່ງເບິ່ງດູ. ໃຫຍ່ໆ ນີ້ຊ້ຳຂ້ອຍເລີຍ. ເອົາ ເບີຫຍັງເຮີ້ຍນະ? ເບີຫຍັງລະ? ເບິ່ງຫັ້ນລະວ່າເບິ່ງນີ້ ໃຫຍ່ ເບິ່ງ ເສື້ອນະວ່າ ມັນຫ້ອຍເຂົ້າໄປ. ໂຕເທົ່າໃດນີ້? 110,000. 110,000. ມັນເບີຫຍັງພີ່ນ້ອງເອີຍ? ວ່າເບີ M ບໍ່ຈັກ. ອ້າວ ຂ້ອຍນຸ່ງ ກໍລຸ້ນ ໄປໃຫ້ນະວ່າເອົາໄປດີກວ່າ. ແມ່ນ ອັນ ພໍ່ເຈົ້າໃສ່ໄດ້ສຳບາຍເດ້ຫຼາຍໆ ເອີຍ ນີ້ນະ. ປີຊຳເພື່ອ ອີ່ຫຼີ ໂຕໃຫຍ່ ແມ່ນ ຕຸ້ຍ ກໍມີກະເສື້ອແບບນີ້. ໃຊ່ຂອງເຈົ້າ. ເຮົາບໍ່ໄດ້ຊື້ເສື້ອນະ ພຸ້ນນະ ວ່າຊິໄປຫຍິບສິ້ນ ແຕ່ວ່າບໍ່ໄດ້ຫຍິບ ຢ້ານຊື້ເລີຍບໍ່? ຢ້ານມັນເຖິງ ມັນຫຼາຍເດ້. ຄິວຍາວບໍ່? ຄິວຍາວບໍ່? ມັນຂາດຜ້າ. ໂອ້ ມີຮ້ານ ມີຮ້ານດຽວແມ່ນບໍ່ຊະ? ປ້າ ຊື້ໃຫ້ເດີນີ້ເນາະ ມີສອງຮ້ານ ມີສອງຮ້ານ ຮ້ານໜຶ່ງເຂົາອັດແລ້ວ. ໝົກໄວ້ ອ້າວ ໄປມາ ອ້າວ ລັນ ມາຫາລັນ ຄັນເຮົານຸ່ງແລ້ວມັນພໍດີກັບໂຕເຮົານີ້. ໂຕໃຫຍ່ ກໍມີ ຂອງມີ ຫຼານສາວ ຫຼານຊື້ໃຫ້ເດ້ ຫຼານຊື້ໃຫ້. ລາວບໍ່ຢາກ ລາວມັກຫຼືບໍ່ຢາກ ຫຼືບໍ່ມັກ? ເຈົ້າເລືອກເອງບໍ່? ເລືອກເອງ. ເສື້ອເຈົ້າເວົ້າເມື່ອກີ້ນີ້ ຄົນອັນນະສົ່ງລາວໝົດ. ຮະ? ຂ້ອຍນີ້ຊື້ໃຫ້ລາວ. ເອົາອອກ ຄ່າຈ້າງ ຄ່າຈ້າງພາໄປ. ເອົາ ກໍເປັນການດີແຫຼະເນາະ. ເຈົ້ານີ້ໄດ້ສົ່ງໂຕໜຶ່ງ. ນັ້ນ ອັນນີ້ນີ້ຕຽມພ້ອມໄວ້ສົງການບໍ່ຈັກຫຼອກອັນນີ້. ບໍ່ໄດ້ໄປ. ຮະ? ຂ້ອຍໄດ້ແຕ່ເສື້ອ ໄດ້ແຕ່ເສື້ອ. ບັດໜ້າມີເງິນ ໄປໃສ? ຮະ? ໄປໃສ? ຈັກແລ້ວ ບໍ່ຮູ້ແລ້ວເນາະ ໄປຫຼິ້ນສົງການເຮີ້ຍ. ບໍ່ ໄປນຳໃຜລະ? ນີ້ແລ້ວ ລັດຢູ່ທາງນີ້. ບໍ່ ລັດຢູ່ທາງ ດຶງສາຍຢາມາກະສີດ. ເອົ້າ ຄັນລັດນະ ດຽວເຂົາວ່າເປັນຄົນຜີບ້າອີກ. ຮະ? ເຈົ້າມາແຕ່ເຊົ້າບໍ່? ປະມານ 10 ໂມງ. ດຽວນີ້ນັ້ນກະທ່ຽງ 2 ໂມງ ຊິເຂົ້າບ່າຍ. ເບິ່ງກ່ອນເດີ. ອັນນີ້ 12 ໂມງເຄິ່ງ. ເຮົາໄປຈັກໂມງ? ເຮົາໄປ ເຈົ້າໄປຈັກໂມງຊະ? 9 ໂມງ. 9 ໂມງ ໄປນຳຫຼັງລາວ 9 ໂມງນີ້ບໍ່? 9 ໂມງ 9 ໂມງ 9 ໂມງໄດ້ແຕ່ຄົນດຽວ. ໄລ່ເລ່ຍແຫຼະ ເຈົ້າໄປບໍ່ໄດ້ດົນ ທັງອ້າຍກໍມາມື້ເຊົ້ານີ້ ກໍຊິຖາມທັງແມ່ເຈົ້າຢູ່ ໄປທາງໃດວະ? ໄປຊາຍແດນພຸ້ນລາວວ່າ. ວ່າຊິໄປຫຍິບສິ້ນພຸ້ນນະ ມາຄືສິ້ນ. ຕາຍ ຢູ່ແຖວນີ້ບໍ່ມີບໍ່? ແຖວບ້ານດົງນີ້. ແຕ່ວ່ານີ້ວ່າຊິໄປຊື້ຊາຍແດນ ແຕ່ໄດ້ເລື່ອງເຊີງ. ຄົນນັ່ງຫຼິ້ນຢູ່ຕຽງຫັ້ນນະ. ເຈົ້າ ເຈົ້າ. ໃຜນີ້ ໃຜ? ເຈົ້າລະລ້ຽງເຈົ້າ. ແວ່ນຕາໃຜນີ້? ແວ່ນຕາຂ້ອຍ. ແວ່ນຕາຄືນະ. ແວ່ນຕາຫຍັງນະ? ແວ່ນຕາຜູ້ນັ້ນ. ແວ່ນຕາກຶ. ແວ່ນຕາກຶ. ແວ່ນຕາກຶນີ້ແປວ່າຫຍັງ? ແປວ່າແວ່ນຕາຂ້ອຍ. ອໍ ມາກແວ່ນຕານີ້ແຫຼະ. ຂອງກຶ. ຂອງໃໝ່ອະ. ເພິ່ນເອີ້ນແວ່ນຕາກຶນີ້ແມ່ນ ແປພາສາລາວນີ້ແມ່ນແວ່ນຕາຂ້ອຍເນາະ. ອໍ ແບບດຽວຄືກັນກັບທາງອັນນ້ອງພອນເພິ່ນ ພີ່ນ້ອງ ກໍສອງເອື້ອຍນ້ອງນະ ຂອງກຶ ຂອງກຶ ກໍເລີຍໄດ້ສາຍາ ຈົນເອີ້ນຊື່ນ້ອງກຶ. ຢູ່ບ້ານເທີມນະ. ມາ ອັນນີ້ກໍແວ່ນຂອງກຶນີ້ກະ ຄືບໍ່ຕູນເນາະ. ປາດໂທ້ ພີ່ນ້ອງເອີຍ ຮົ່ມເບິດມື້ບັດນີ້. ຈາກທີ່ແດດໆນີ້ ສວມແວ່ນເຂົ້າໄປໂດດຮົ່ມຊ້ຳບາດນີ້. ເອົ້າ ມັນບໍ່ເຂົ້າເບົ້າໜ້າອ້າຍ. ມັນບໍ່ໃຊ່ແລ້ວ ມັນຮູ້ສຶກວ່າເຈົ້າຂອງບໍ່ສົມກັບແວ່ນຫັ້ນນະ. ພາໄປໄລ່ເຈາະແມ່ນະ. ພາກັນກິນເຂົ້າແລ້ວບໍ່? ມັນມາເຢາະ. ແຕ່ເຊົ້າພຸ້ນ. ມາຕາເພື່ອນເວີຍ ແຕ່ເຂົ້າປຸ້ນ ເພື່ອນມາຈາກມັນເວີຍ ມາຕາເພື່ອນອີເຈາະ. ປາດໂທ້ ກິນແຕ່ເຂົ້າປຸ້ນ ມື້ວານນີ້. ກິນມື້ເຊົ້າ ມື້ສຸກຈະເລີຍ ວານນີ້ໄດ້ຫຍັງ? ໂອ້ ພາກັນກິນມື້ຄືນນີ້ ມັນເຫຼືອບໍ່? ແລ້ວມາກິນຍາມເຊົ້ານີ້. ນະບ້າ ບັກຫຼາຍໜຶ່ງເຂົ້າປຸ້ນເລີຍເນາະ ກິນຕຳເຂົ້າປຸ້ນນີ້ເນາະ. ຈັກໂລກໍ 10 ໂລບໍ່ລະວານ? ບັກຫຼາຍໜຶ່ງ. ເຫຼືອຫຼາຍບໍ່? ຫຼາຍ. ນ້ຳກໍຍັງຫຼາຍຢູ່ວະ? ນ້ຳຍັງຢູ່. ແຕ່ວ່າຕີນໄກ່ນີ້ ເບິດ ເບິດເນາະ. ບໍ່ເຫັນຂ້ອຍສົດແຕ່ນ້ຳ. ເຈົ້າໄດ້ກິນຈັກຕີນ? ບໍ່ໄດ້ກິນຊ້ຳ ສົດແຕ່ນ້ຳຊື່ໆ. ລູກຊີ້ນເດ້? ບໍ່ ບໍ່ມີ. ລູກຊີ້ນກໍບໍ່ມີ. ບໍ່ມີນີ້ນະ ກິນຕີນໄກ່. ນີ້ຕະເກັ່ງນີ້ ແລ້ວບໍ່ຮູ້ບໍ່ ລູກເຮີຕັກໃຫ້ກຸ້ງມີລູກຊີ້ນບໍ່ໄດ້ຫຼາຍໜຶ່ງ. ຈັກໃສ່ ບັດນີ້ລູກເຮີວ່າຂ້ອຍກິນຫຼາຍກວ່າຂ້ອຍລູກຊີ້ນ. ລາວເຝົ້າໝໍ້ຢູ່. ເຈົ້າຊິຊູຊິ ຂ້ອຍຍັງບໍ່ທັນກິນເດ້ ເຈົ້າຂອງວັນເກີດ. ເຄ້ກແລ້ວ ແລ້ວກິນອັນນັ້ນ ເຈົ້າມົວແຕ່ປັ້ນເຄ້ກເນາະ. ຂ້ອຍກິນແລ້ວເນາະ. ເຈົ້າເນາະ ໄປຊິຫາ ເອົາເນາະ ກະຖືວ່າອັນນີ້ພີ່ນ້ອງເອີຍ ມານັ່ງເບິ່ງອັນດິນໝ່ອງຈະປຸກເຮືອນນີ້ ວິວຄັກເທົ່າໃດເນາະ. ເອົ້າ ນີ້ ຈຸດເລ່ນເລີຍນີ້ ກອງມີເອີຍ. ບໍ່ ສຳລັບອ້າຍວ່າຄັກນະ. ເອົາ ອີ່ຫຼີລະ ເຈົ້າຢາກໄດ້ຕ່ຳໆຊີ້ບໍ່? ມັນສູງບໍ່? ເຮືອນນະປະມານສອງສາມຫຼັງ. ສ່ຳເກົ່າ ສົ່ງກົກໝາກມ່ວງ. ຢາກໄດ້ສ່ຳນະ? ໂອ້ຍ ຫຼາຍເອີຍ ມັນຕ່ຳ. ອັນນີ້ນັ້ນຜູ້ດີງາມ ໃຫ້ເຈົ້າເບິ່ງຄັກໆໂລດ. ຖ້າເຈົ້າປຸກເຮືອນຂຶ້ນນີ້ ໜຶ່ງມາມັນສູງ ມັນໂລ່ງ. ເຮົາເຫັນເຮືອນມັນງາມ ຈຸດເລ່ນເລີຍເດ້ນະ. ເຮືອນກໍງາມ ໃຜມາກໍແນມເຫັນຄັກແທ້ເດ້ນະ. ໄດ້ກໍໄດ້ ຍັງບໍ່ທັນໄດ້ຕັ້ງເຮືອນເລີຍ. ຂະໜາດຍັງບໍ່ໄດ້ຕັ້ງເຮືອນເດ້ນີ້ ປັບໜ້າດິນຊື່ໆ. ຜູ້ໃດກໍແນມເບິ່ງ ຜູ້ໃດກໍແນມເບິ່ງຜ່ານໄປ. ເພາະວ່າມັນໜຶ່ງມາມັນແຄມທາງພໍດີເດ້ ກໍຊິວ່ານີ້ນະ. ໂອ້ຍ ສຸດຍອດແລ້ວອັນນີ້ນະ. ລຸງເຮີມລາວບໍ່ໄດ້ມາ ມາ. ອັນ ເຈົ້າໄດ້ເອົາໄວ້ຢູ່ບໍ່ເບີນະ ເບີເຈົ້າຂອງລົດນະ? ເອົາໄວ້ຢູ່ເນາະ. ບໍ່ແມ່ນຫຍັງ ອ້າຍເຫັນລາວເຮັດແລ້ວກໍຄືຮູ້ສຶກວ່າປະທັບໃຈລາວນະ ມັກໃນການທີ່ລາວປັບ ລາວເຮັດໃຫ້ເຮົາແບບບໍ່ມີໝ່ອງຕິນີ້ນະ. ເພື່ອວ່າເຈົ້າຢາກຈ້າງລາວອັນໄປໄຖສວນຫັ້ນນະເນາະ ຫາລາວນີ້ເດີນ້ອງເດີ. ຄັກຢູ່ໃດ໋ ຮຽບຮ້ອຍແລ້ວເນາະ. ບໍ່ໄດ້ເອົາເບີລູກຊາຍລາວເຫລອຫວາ? ຢ່າໄປເອົາເບີລູກຊາຍລາວຈັກ. ເອົາໂລດນະ ເບີລູກຊາຍລາວກໍໄດ້. ໂອ້ ອ້າຍຖາມເບິດແຫຼະ ລົດກໍລົດລາວເອງສອງຄັນນະ. ຕີນບໍ່ມີຄັກ ບໍ່ຫຽວເນາະ ຕີນລາວນະ ບໍ່ຫຽວເບິ່ງນະ ຕີນບ້ຽວ. ໂອ້ຍ ຕີນລາວນະ ເປັນ ຕັ້ງແຕ່ເກີດແຕ່ຂ້ອຍບໍ່ມີ ອາຍລາວ ອາຍລາວນະມີ ເປັນຫຍັງ? ລາວກໍມີເບິ່ງນະ ໂຮງຮຽນກໍມີເບິ່ງນະ ໂຮງຮຽນກໍມີ ມັນບ້ຽວແຕ່ບ່ອນນີ້ ເຫັນບໍ່ ບ່ອນນີ້ມັນເຮັດແບບນີ້ ມັນເຮັດ ເປັນຫຍັງນະ? ມັນແຕ່ເກີດ ເປັນ ມັນເປັນເອງມັນ ມັນ ອາຍລາວກໍເປັນ ມັນເປັນເອງມັນ ຢ້ານວ່າເຮົາ ແຕ່ວ່າມັນບໍ່ແມ່ນລະຕີນ ຢ້ານວ່າແກ້ງກະລຸງກະລຸຍ ບໍ່ແມ່ນບໍ່? ມັນເປັນມາແຕ່ເກີດ. ເດີ ຕີນຊ່ວຍເນາະ ເຈົ້າຕີນຊ່ວຍ ອັນຊ່ວຍ ຂໍບໍ່ ເອົາ ພີ່ນ້ອງເອີຍເນາະ ກະ ໄກ່ລາວຕາຍບໍ່ນະ? ຕົກໃຈເບິດເນາະ. ອໍ ວ່າລາວຈະໄປຂາຍ ບໍ່ກ້າຈີ້ບໍ່ຕູນ ຢ້ານເລີຍພີ່ນ້ອງເອີຍ ຢ້ານປິວຄືທາງຊ່ອງບ່າວຈັນລາວເນາະ. ນີ້ ເຮັດໂຕມາເບິ່ງ ພີ້ ມາເບິ່ງພີ້ ນີ້ພີ່ນ້ອງເອີຍ ມາຢືນຢູ່ມຸມຕົງ ຝັ່ງຕົງຂ້າມເນາະ. ບໍ່ຂ້າມໄດ໋ ສົມມຸດນະ ຢືນເບິ່ງນີ້ ບໍ່ຂ້າມໄດ໋ ນີ້. ໝອກໄດ້ງາມບໍ່ຕູນບໍ່? ຮະ? ໝອກໄດ້ງາມ ປຸກເຮືອນນັ້ນບໍ່? ໂດຍ ເຊິ່ງນີ້ອ້າຍວ່າ ໝ່ອງນີ້ເນາະ ແມ່ນ ຢູ່ໝ່ອງນີ້ໂລດ. ຖ້າວ່າເຮົາຊິມາປຸກຢູ່ນີ້ນັ້ນ ອ້າຍບໍ່ເຫັນດີນຳ. ໜຶ່ງມານີ້ດິນເຈົ້າມັນຫາກະຖົມ ໂດຍ ແລະຍາມມັນຊຸດ ດິນມັນຍັງບໍ່ແຈບຫັ້ນນະ ຍັງຕັ້ງເສົາເທຄານ ບັດໄດ້ກໍ່ໄດ້ຍໍໄປແລ້ວ ບັດໄປແລ້ວດິນມັນຊຸດ ດິນມັນຍຸບລົງແລ້ວມັນຊິແຕກ ມັນຊິແຕກແລ້ວມັນຊິເສຍໄວຫັ້ນນະ. ກໍມັນບໍ່ງາມແດ່ໝ່ອງນີ້ເນາະ. ແມ່ນ ເໝາະນ້ອງເອີຍ ຢູ່ໃນນີ້ ໝ່ອງນີ້ ເຊິ່ງນີ້ ແລ້ວເຮົາກໍຈັ່ງຄ່ອຍແຕ່ງແປງເຮັດຄອງນ້ຳ ຫາທາງນ້ຳໄຫຼອອກນະ. ຢູ່ໃນນີ້ນັ້ນ ທີແລກພີ່ນ້ອງເອີຍ ຄຳວ່າບໍ່ຢ້ານວ່າຖືກສາຍໄຟນະ ນີ້ບັງຕໍລຳໆ ຂ້າງໜ້ານີ້ ວ່າຊິລັນມາໃຫ້ມັນສະເໝີເລີຍຫັ້ນນະ ແຕ່ພັດຕິດສາຍໄຟເນາະ. ໂດຍ ເຮົາຢ້ານມັນຖືກສາຍໄຟເພິ່ນ ເພາະວ່າເພິ່ນຝັງລົງດິນນະ ມັນກໍເລີຍບັງໆ ແດ່ໜ້ອຍໜຶ່ງຢູ່ມຸມນີ້ ແຕ່ວ່າທາງນີ້ນັ້ນໂອເຄລະ ເປັນໄປໄດ້ເດີ ຖ້າເປັນໄປໄດ້ ຕ້ອງຝັງທໍ່ໄວ້ຊີ້ນ້ອງເອີຍ. ເຮົາຈຶ່ງລັນດິນນະ. ແມ່ນ ແລ້ວເຮົາກໍລັນດິນລົງມາ ແລ້ວກໍປົກເລີຍ ເຮົາວາງທໍ່ ແລ້ວກໍເອົາດິນມາຖົມບາດນີ້ ແລ້ວກໍສະຫຼົບຂຶ້ນກັບທາງນີ້ ຄັກ. ເປັນແນວບໍ່ມີເງິນ. ອັນນີ້ເວົ້າເຖິງພີ່ນ້ອງເນາະ ແຕ່ເພາະວ່າແນ່ນອນແຫຼະ ຈັ່ງໃດເຮົາກໍຕ້ອງທາງນ້ຳຢູ່ເດ້ນີ້ເນາະ ນ້ຳມັນໄຫຼ ຫາທາງໃຫ້ເພິ່ນໄປໂລດນີ້. ງາມພີ່ນ້ອງເອີຍ ໝ່ອງທີ່ຈະປຸກເຮືອນນ້ອງເພິ່ນນີ້ໂອເຄເລີຍ ມັນຈຸດເດັ່ນຫັ້ນນະ ໜຶ່ງມາມັນແຄມທາງບາດນີ້ ກ່ອນຈະປຸກຫາມຸມດີໆເດີ. ໂດຍ ຫາມຸມດີໆ ແລ້ວເຮົາຊິປຸກຢູ່ມຸມໃດ ເສົາຕັ້ງຢູ່ໝ່ອງໃດ ແຈນີ້ເຮົາຊິໄວ້ເຮັດຫຍັງ ເພື່ອອະນາຄົດຂ້າງໜ້າ ເຮົາຊິໄວ້ເຮັດຫ້ອງນ້ຳບໍ່ ເຮັດເຮືອນຄົວບໍ່ ຫຼືເຮົາຊິເອົາໄວ້ເຮັດຮ້ານຄ້າຮ້ານຂາຍບໍ່ ຈັດແຈງເບິ່ງຫັ້ນນະເນາະ. ຄິດໄວ້ແລ້ວເດີຕົວນີ້ ຄັນວ່າຕັ້ງແທ້ ຕ້ອງປຶກສາທີມງານ. ເອົາ ຕັດສິນໃຈຜູ້ດຽວບໍ່ໄດ້. ບໍ່ ເຮົານັ້ນຜູ້ເຈົ້າຂອງເຮືອນ ຜູ້ເຈົ້າຂອງທີ່ດິນ ເ ຮົາຕ້ອງຄິດຫັ້ນນະລະ ເຮົາຕ້ອງຄິດໄວ້ວ່າ ຊິເອົາໝ່ອງນີ້ ຢູ່ໝ່ອງນີ້ ເພື່ອອະນາຄົດຂ້າງໜ້າເນາະ ໄດ້ລູກໄດ້ຜົວ ເຮົາໄວ້ເຮັດຮ້ານຄ້າບໍ່ຈຸດນີ້ ແບ່ງເພິ່ນໄວ້ຫັ້ນນະ. ຖ້າສົມມຸດວ່າໄປຕັ້ງຢູ່ຕົງກາງເທີນ ຢາກເຮັດທາງນີ້ກໍແຄບແທ້ ບັດຢາກເຮັດທາງນີ້ກໍແຄບແທ້ ແລ້ວມັນພໍດີກະເທີນຫັ້ນນະນ້ອງ. ເພາະສະນັ້ນແລ້ວ ດິນເຮົາມັນໄດ້ຈັ່ງຊີ້ລະກະ ເຮົາກະຈັດແຈງເບິ່ງ ເຮົາຊິເອົາຢູ່ມຸມໃດ ສົມມຸດວ່າອະນາຄົດຂ້າງໜ້າເຮົາກໍແນມບໍ່ເຫັນເນາະ. ໂດຍ ບາງເທື່ອພັດຄ້າຂາຍເດ້ ບາງເທື່ອເນາະ ເຮົາກໍເວົ້າບໍ່ຊ່າງຫັ້ນນະ ມັນແນມບໍ່ເຫັນໄດ໋. ແລ້ວສອງຫຼັງພີ່ນ້ອງເອີຍ ສາມຫຼັງພຸ້ນບໍ່ຈັກນີ້ ເຂົາເອົາຄັກນີ້ ຫາກສອງຫຼັງນະພໍດີງາມ. ຖ້າວ່າຊິບໍ່ປຸກເລີຍນີ້ກໍແຮງຄັກກອງມີເອີຍ ມີເຮືອນເຈົ້າຫຼັງດຽວ ທີ່ເຫຼືອໂລ່ງເບິດນີ້ ເດີ່ນບ້ານ ມັນໂລ່ງເດ້ ມີງານມີການກໍກາງເຕັນກາງຫຍັງສຳບາຍ ພື້ນທີ່ເຮົາມີຫັ້ນນະ ຄັກຢູ່. ບໍ່ແລ້ວປູກອັນນັ້ນໄວ້ເດີ ແຖວແຄມໆມັນເດີ ໂດຍ ໃຫ້ມັນວິດສາຍໄຟຫັ້ນແຫຼະ ເຮົາເຮັດຫັ້ນເຮັດນີ້ກະ ເຮັດຮົ່ມມັນ. ຄັກພີ່ນ້ອງເອີຍ ງາມໆ. ບັດນີ້ມື້ໃດຈະຍົກຍໍ ຫາມື້ຫາວັນໄດ້ຄຸຍກັນແລ້ວກັບພໍ່ແມ່? ຈັກແລ້ວ ແຕ່ບໍ່ບຸນວ່າຊິຊື້ເສົາຫັ້ນຫຼັງສົງການ. ເອົາເປັນຫຼັງສົງການເນາະ. ໂອເຄ ພີ່ນ້ອງ ສົງການ ວິດ ເວົ້າງ່າຍໆ ວິດສົງການພໍດີ. ໂດຍ ແລ້ວຈັ່ງຄ່ອຍຊື້ເສົາມາ ແລ້ວກະສັ່ງເຄື່ອງອຸປະກອນມັນມາເນາະ ແລ້ວຈັ່ງຄ່ອຍຫາມື້ຫາວັນອີກເທື່ອໜຶ່ງ. ໂດຍ ຍົກຍໍ ເອົາ ຖ້າໄດ້ຊັ້ນເດີ ອົດໃຈລໍເບິ່ງຕົວນີ້ໄປກ່ອນ. ໄປ ໂອເຄ ພີ່ນ້ອງເອີຍເນາະ ໃຫ້ນ້ອງເພິ່ນພັກຜ່ອນ ກິນເຂົ້າກິນນ້ຳກ່ອນ. ທາງບ່າວຕູນຂໍຕົວຈົບຄລິບກ່ອນ. ພໍເຈັບ ແຊບຢູ່ບໍ່ມື້ຄືນນີ້? ແຊບ ແຊບເນາະ. ຂໍໃຫ້ລາວມີແຮງດີກວ່າເນາະ. ອ້າວ ມັນແຊບແທ້ເນາະ. ບໍ່ ຍອມຮັບຢູ່ ແຊບຢູ່ພີ່ນ້ອງເອີຍ ແຊບ ແຊບ ບໍ່ແມ່ນວ່າຍ້ອງເດ້. ຍອມຮັບລຸງເຮີມເຮັດກັບເຂົ້ານີ້ ເຮັດນັ້ນນີ້ ລາວມັກເຮັດກັບເຂົ້າ ມັກເຮັດກິນນັ້ນນະ. ໂດຍ ຍອມຮັບຢູ່ ລາວຮູ້ຈັກສູດ ຮູ້ຈັກເຮັດ ຖືວ່າ ໂອ້ຍ ໂອເຄ ເປີດຮ້ານອາຫານໄດ້ນະ. ຊວນລາວນະ ໄດ້ນີ້ບໍ່ໄດ້ ຢ້ານບໍ່ຖືກປາກໝູ່ຫັ້ນນະ. ເອົາ ໂອເຄ ເຈົ້ານ້ອງເອີຍ ໄປ ບໍ່ລົບກວນແລ້ວ ສະບາຍດີ. ໂດຍ ບໍ່ໄດ້ຊື້ຫຍັງມາຕ້ອນທັງແມ່ຊ້ຳນະ. ບໍ່ເປັນຫຍັງ ເອີຍ ເນາະ ມາເຫັນນະພໍ່. ໂອ້ຍ ໂອເຄ ພີ່ນ້ອງເອີຍເນາະ ຂອບຄຸນ ຂອບຄຸນຫຼາຍໆເດີພີ່ນ້ອງເດີ ຢູ່ດີມີແຮງເບິດສູ່ຄູ່ສູ່ຄົນເນາະ. ສຳລັບຄລິບນີ້ ທາງບ່າວຕູນເວົ້າຜິດພາດປະການໃດ ກາບຂໍໂທດຂໍອະໄພນຳພໍ່ແມ່ພີ່ນ້ອງຫຼາຍໆເດີເນາະ. ລ່ຳລາລະພີ່ນ້ອງ ຢູ່ດີມີແຮງ ຮ້ອນຈັບ ສະບາຍດີເດີ.